ສະບາຍດີທ່ານຜູ້ຊົມ, ມື້ນີ້ມາສອນເລກ ປ.5 ເນາະ ໜ້າ 125 ທວນຄືນສິ່ງທີ່ໄດ້ຮຽນມາເນາະ. ລູກແມ່ງ 1 ຈົ່ງຂຽນຈຳນວນທີ່ຖືກຕ້ອງຕື່ມໃສ່ໃນຮູບສີ່ແຈລຸ່ມນີ້ເນາະ. ຄື 5 ສ່ວນ 7 ນີ້ເດ້ 5 ຫານ 7 ຈະມາຂຽນເປັນ 5 ສ່ວນ 7 ເນາະ, ເລກຫານກັບເລກສ່ວນມັນອັນດຽວກັນ. 11 ຫານ 8 ກໍເທົ່າ 11 ສ່ວນ 8. 0.7 ນີ້ເຮົາຂຽນແຕ່ 7 ເນາະ ແລ້ວຫານ 10 ເນາະ, ຫຼັງຈຸດໜຶ່ງຕົວເລກມັນສ່ວນ 10. ຄືຕົວນີ້ເຮົາກໍຂຽນເປັນ 35 ຫຼັງຈຸດໜຶ່ງຕົວເລກກໍຫານ 10 ເນາະ. 0.52 ເຮົາຂຽນ 52 ແລ້ວກໍຫຼັງຈຸດສອງຕົວເລກນີ້ຕ້ອງມາຫານກັບ 100 ນະ. ອັນນີ້ 8.76 ເນາະ, ບໍ່ຂຽນຈຸດເນາະ, ຂຽນມາເລີຍ 876 ມັນຫຼັງຈຸດສອງຕົວເລກກໍຫານກັບ 100, ຄັນຫຼັງຈຸດສາມຕົວເລກ ຄັນມີຈຸດສາມຕົວເລກກໍຫານກັບ 1000 ອັນນັ້ນໄປເນາະ. ຂໍ້ 2 ຈົ່ງຄັດເຈາະເລກສ່ວນລຸ່ມນີ້ 16 ສ່ວນ 36 ເນາະ. ຄັນເຮົາໄລ່ເບິ່ງສູດໃດນີ້ ເຮົາໄລ່ໃຫ້ມັນມີສ່ວນຄູນຄືກັນເນາະ ທັງເທິງທັງລຸ່ມນີ້. ອັນນີ້ 4 4 16 4 9 36 ນີ້ ຄັດເຈາະ 4 ກັບ 4 ເຮົາກໍໄດ້ 4 ສ່ວນ 9 ເນາະ ເຫຼືອ 4 ສ່ວນ 9. ອັນນີ້ຄືກັນ 28 ກັບ 4 7 28 21 ກັບ 3 7 21 ນີ້ ມັນມີ ເຮົາມີສ່ວນຄູນຮ່ວມຄືກັນນະ ທັງເທິງທັງລຸ່ມ. 7 ຫານ 7 ອອກ 1 ສຸດທ້າຍອອກ 4 ສ່ວນ 3. ເຮົາມາເຮັດມາເປັນຈຳນວນສ່ວນ ເອົາ 4 ຫານ 3 ໄດ້ 1 ເສດ 1 ເສດ 1 ມາໃສ່ນີ້ ແລ້ວສ່ວນ 3 ໂພດມັນຄືອັນນີ້ ອັນເກົ່ານີ້. ຖ້າຈຳນວນໂພດຫຼາຍກວ່າໂພດ ໃຫ້ໄດ້ໄປເຮັດເປັນຈຳນວນສ່ວນປະໄວ້ເນາະ. 3 56 ສ່ວນ 40 ນີ້ ອັນນີ້ກໍ 8 7 56 8 5 40 ນີ້ ແຍກເປັນສ່ວນຄູນຮ່ວມ. ຖ້າມັນມີສ່ວນຄູນຄືກັນ ຈະຄັດຍ້ອນໄດ້ເນາະ. ຄັດຍ້ອນ 8 ໄດ້ 7 ສ່ວນ 5 7 ຫານ 5 ອອກ 1 ເສດ 2 ສ່ວນ 5. ຂໍ້ 4 64 ສ່ວນ 80 ນີ້ 8 8 64 80 ເປັນ 80 ຄັດຍ້ອນ 8 ກັບ 8 ແຕ່ວ່າ 8 ສ່ວນ 10 ເຮົາສາມາດຄັດຍ້ອນໄດ້ອີກ ເຮົາກໍແຍກອອກມາເປັນ 2 ຄູນ 4 ນີ້ກໍ 2 ຄູນ 5 ຄັດຍ້ອນ 2 ກັບ 2 ສຸດທ້າຍເຫຼືອ 4 ສ່ວນ 5 ໄດ້ 4 ສ່ວນ 5. 30 ສ່ວນ 35 6 5 30 7 5 35 ນະ ຄັດຍ້ອນ 5 ກັບ 5 ເຫຼືອ 6 ສ່ວນ 7. 12 ສ່ວນ 24 ອັນນີ້ສາມາດຫານເຂົ້າໃນ 12 ເລີຍນີ້ນະ 12 ຄູນ 1 ອັນນີ້ກໍ 12 ຄູນ 2 ໄດ້ຢູ່ ຄັດຍ້ອນ 12 ກັບ 12 ອອກຢູ່ 1 ສ່ວນ 2 ເນາະ. ບັດນີ້ຂໍ້ 3 ໄປຊອກຫາທະວີຄູນຮ່ວມໃນຊຸດຂໍ້ 1 ຮອດຂໍ້ 3 ນີ້. ຂໍ້ 1 3 ແລະ 5 ເນາະ ທະວີຄູນຮ່ວມນ້ອຍສຸດຂອງ 3 ກັບ 5 ເຮົາຂຽນເປັນພາສາສາກົນແມ່ນ LCM ເນາະ ໄປຊອກ LCM ຂອງ 3 ກັບ 5 ມັນເທົ່າ ເອົາ 3 ມາຄູນ 5 ເລີຍ ເພາະວ່າບໍ່ມີຕົວໃດຫານຂາດໃຫ້ຕົວໃດເນາະ. 3 ຄູນ 5 ເປັນ 15 ໄປຊອກຕົວນີ້ ຫຼືວ່າເຮົາຊິມາໄລ່ເບິ່ງສູດໄປ ນີ້ເບິ່ງ 3 ເບິ່ງ 5 ໄລ່ໄປເນາະ ແລ້ວຕົວທີ່ຄືກັນນ້ອຍສຸດແມ່ນ 15. ມັນກໍມີ 30 ຄືກັນອີກ ມີຫຼາຍໆອັນທີ່ວ່າສ່ວນຄູນຄືກັນ ແຕ່ວ່າເອົາຕົວນ້ອຍສຸດແມ່ນ 15 ເນາະ ຄື 4 ແລະ 10 ອັນນີ້ເຮົາກໍໄລ່ເບິ່ງສູດ ເບິ່ງ 4 ມາ ເບິ່ງ 10 ມາ ຕົວທີ່ຄືກັນນ້ອຍສຸດແມ່ນ 20. LCM ຂອງ 4 ກັບ 10 ກໍແມ່ນ 20. ບັດນີ້ 7 ແລະ 35 ນະ 35 ຫານເຂົ້າໃຫ້ 7 ສະນັ້ນເອົາ 35 ນີ້ເລີຍເປັນອັນນະ ທະວີຄູນຮ່ວມນ້ອຍສຸດຂອງ 7 ກັບ 35 ນະ. ຈົ່ງຊອກຫາໂພດຮ່ວມ ຂໍ້ 4 ນີ້ ຈົ່ງຊອກຫາໂພດຮ່ວມນ້ອຍສຸດ ຂໍ້ 1 ຫາຂໍ້ 3 ລຸ່ມນີ້. ໂພດຮ່ວມນ້ອຍສຸດກໍໝາຍຄວາມວ່າແມ່ນເຮົາໄປຊອກທະວີຄູນຮ່ວມນ້ອຍສຸດຂອງໂພດເລກສ່ວນ ຂອງໂພດເລກສ່ວນ ຄືເຮົາມາຊອກມາຂໍ້ 3 ຫັ້ນເນາະ. ຕົວຢ່າງເລກສ່ວນ 1 ສ່ວນ 5 ກັບ 2 ສ່ວນ 7 ອັນນະ LCM ຂອງມັນແມ່ນ 35 ນີ້ກໍສະແດງວ່າມີໂພດຮ່ວມແມ່ນ 35 ເນາະ LCM ຂອງໂພດນີ້. 1 ສ່ວນ 5 ກໍມາຄູນໃຫ້ 7 ທັງເທິງທັງລຸ່ມ ກໍໄດ້ 7 ສ່ວນ 35 2 ສ່ວນ 7 ມາຄູນໃຫ້ 5 ໃຫ້ມັນໂພດຄືກັນເດ້ ກໍໄດ້ 10 ສ່ວນ 35 ເນາະ. ສະແດງວ່າເລກສ່ວນ 1 ສ່ວນ 5 ກັບ 2 ສ່ວນ 7 ໄດ້ເລກສ່ວນໃໝ່ທີ່ມີພູດຄືກັນ ພູດຮ່ວມຄືກັນ ໜ່ວຍສິບແມ່ນ 35 ນະ ພູດຮ່ວມຄືກັນໄດ້. ຂໍ້ສອງ 7 ສ່ວນ 4 ແລະ 1 ສ່ວນ 6 ກໍໄປຊອກ LCM ຂອງສີ່ກັບຫົກ ຂອງພູດຂອງມັນນີ້ເນາະ ໄດ້ແມ່ນ 12 ສະແດງວ່າມີພູດຮ່ວມແມ່ນ 12 ຊອກພູດຮ່ວມກໍ ນີ້ ເອົາເຈັດມາຄູນສາມ ສີ່ຄູນສາມ ໄດ້ 21 ສ່ວນ 12. ຫົກນີ້ກໍຄູນສອງ ເທິງໆກໍຄູນນຳ ຈະໄດ້ສອງສ່ວນ 12 ນະ. ເຈັດສ່ວນສີ່ ແລະ ໜຶ່ງສ່ວນຫົກນີ້ ໄດ້ເລກສ່ວນໃໝ່ກໍແມ່ນ 21 ສ່ວນ 12 ແລ້ວກໍສອງສ່ວນ 12 ມີພູດຄືກັນແມ່ນ 12. ຂໍ້ສາມ ສອງສ່ວນຫົກ ແລະ ໜຶ່ງສ່ວນຫົກ ໄປຊອກທະວີຄູນຮ່ວມໜ້ອຍສຸດຂອງສາມກັບຫົກ ກໍແມ່ນຫົກເອງ ເພາະວ່າຫົກຫານຄ່າໃຫ້ສາມເນາະ ສະແດງວ່າມີພູດຮ່ວມແມ່ນຫົກ. ສອງສ່ວນສາມ ກໍຕ້ອງມາຄູນໃຫ້ສອງ ພູດຈຶ່ງໄດ້ຫົກເນາະ ຄູນສອງເປັນສີ່. ໜຶ່ງສ່ວນຫົກ ຖ້າບໍ່ຄູນກໍໄດ້ນະ ບໍ່ຄູນກໍຕ້ອງໄດ້ຄູນໃຫ້ໜຶ່ງ ອອກໜຶ່ງສ່ວນຫົກຄືເກົ່າ. ສະແດງວ່າເລກສ່ວນເປັນສອງສ່ວນສາມ ແລະ ໜຶ່ງສ່ວນຫົກ ມີພູດຮ່ວມທີ່ນ້ອຍສຸດເນາະ ແມ່ນໄດ້ເລກສ່ວນໃໝ່ແມ່ນສີ່ສ່ວນຫົກກັບໜຶ່ງສ່ວນຫົກ ມີພູດຄືກັນ ພູດຮ່ວມຄືກັນແມ່ນຫົກ. ຂໍ້ຫ້າ ຈົ່ງຄິດໄລ່ເລກຮູບນີ້ເນາະ. ຂໍ້ໜຶ່ງນີ້ ເລກຄູນ ເຮົາເຄີຍຮຽນມາແລ້ວນີ້ ຄູນກັບຈຳນວນພູດ ຄູນຈຳນວນພູດ ພູດຄູນພູດເນາະ. ບໍ່ມີຕົວຂັດຈ້ອນກໍຄູນເຂົ້າມາເລີຍ ໄດ້ 12 ສ່ວນ 35. ບັດຕົວນີ້ເລກສ່ວນຕົວນີ້ນີ້ ຫ້າສ່ວນຫົກຄູນເກົ້າສ່ວນ 10 ວ່າຈຳນວນພູດ ພູດຄູນຈຳນວນພູດ ພູດຄູນພູດ ແຕ່ເຮົາສາມາດຂັດຈ້ອນໄດ້ເນາະ ຂັດຈ້ອນໄດ້ເພື່ອໃຫ້ມັນໄວເນາະ. ຄືຫ້ານີ້ນະ ຫານຄ່າໄດ້ຫ້າ ເປັນໜຶ່ງ 10 ຫານໃຫ້ຫ້າຄືກັນ ເທິງຫານຫຍັງ ທາງລຸ່ມກໍຫານຕົວນັ້ນເນາະ. 10 ຫານຫ້າໄດ້ສອງ ເກົ້າຫານສາມໄດ້ສາມ ຫົກຫານສາມໄດ້ສອງ ຕ້ອງຫານຄືກັນເນາະ. ສຸດທ້າຍອອກສາມສ່ວນສີ່ ນີ້ເພິ່ນເອົາມາ. ຕົວນີ້ບັດນີ້ ເລກຈຳນວນເພື່ອນຄູນເລກສ່ວນ ກໍແມ່ນເອົາຈຳນວນເພື່ອນຄູນຈຳນວນພູດ ເຮົາຮຽນຜ່ານມາເນາະ ກໍສະແດງວ່າຫົກນີ້ສາມາດເຫາະຫຍໍ້ກັບຄູນນີ້ໄດ້ ຫົກຫານຫົກໄດ້ໜຶ່ງ 12 ຫານຫົກໄດ້ສອງ ສຸດທ້າຍອອກ 13 ສ່ວນສອງ ເຮັດເປັນຈຳນວນສ່ວນ ຫົກສອງ 12 ເສດໜຶ່ງ ເສດໜຶ່ງສ່ວນສອງຄືເກົ່າ. ອັນນີ້ບັດນີ້ ເລກສ່ວນຄູນກັບຈຳນວນເພື່ອນ ຈຳນວນເພື່ອນຄູນກັບຈຳນວນພູດ ຫານພູດ ສະນັ້ນ 15 ສາມາດເຫາະຫຍໍ້ກັບຫ້າໄດ້ ຫ້າຫານຫ້າໄດ້ໜຶ່ງ 15 ຫານຫ້າໄດ້ສາມ ພູດສ່ວນໜຶ່ງກໍອອກຄືເກົ່າ ເກົ້າສາມ 27 ສ່ວນໜຶ່ງກໍບໍ່ໃສ່ກໍໄດ້ນະ ອອກ 27 ນີ້. ຂໍ້ຫ້າ ສອງສ່ວນສາມຄູນແປດສ່ວນ 15 ເທົ່າ ຄູນກັນເລີຍ ສອງແປດ 16 ສາມຫ້າ 15 ແລ້ວມັນຂັດຈ້ອນບໍ່ໄດ້ເດ້ນີ້. ຂໍ້ຫົກ ເລກຫານບັດນີ້ ຈຳນວນພູດໄວ້ຄືເກົ່າ ຈຳນວນຕົວຕັ້ງຫານໄວ້ຄືເກົ່າ ຫົກສ່ວນ 10 ນີ້ ຄູນປີ້ນເລກສ່ວນຕົວຫານ ເອົາ 100 ຂຶ້ນມາ ເອົາ 20 ລົງມາ. ບັດນີ້ໄດ້ຄູນສາມາດຂັດຈ້ອນໄດ້ເນາະ ຫານ 10 ນີ້ 10 ຫານ 10 ໄດ້ໜຶ່ງ 10 ຫານ 10 ໄດ້ 10 ບັດນີ້ຫົກຫານສາມໄດ້ສອງ ສາມຫານສາມເປັນໜຶ່ງ ເຫຼືອສອງຄູນ 10 ເປັນ 20. ບັດນີ້ຂໍ້ເຈັດ 0.5 ຫານສາມສ່ວນສອງ 0.5 ນີ້ປ່ຽນມາເປັນເລກສ່ວນແມ່ນໜຶ່ງສ່ວນສອງເນາະ ຄູນປີ້ນໃຫ້ສອງສ່ວນສາມ ບັດນີ້ນີ້ປ່ຽນມາເປັນສອງສ່ວນສາມ ສອງຂັດກັບສອງ ສຸດທ້າຍອອກໜຶ່ງສ່ວນສາມ. ເຈັດສ່ວນແປດຫານຫົກ ເປັນເຈັດສ່ວນແປດຄູນປີ້ນ ຕົວນີ້ຈະເປັນໜຶ່ງສ່ວນຫົກເນາະ. ອັນນີ້ຂັດຈ້ອນບໍ່ໄດ້ ເຈັດຄູນໜຶ່ງເປັນເຈັດ ແປດຫົກ 48 ອອກເຈັດສ່ວນ 48. ຂໍ້ເກົ້າ ບັດນີ້ ເຈັດສ່ວນສີ່ຫານໃຫ້ຫ້າສ່ວນຫົກ ຫານເຈັດສ່ວນ 10 ຫານສອງຊັ້ນນີ້ ເອົາເລກສ່ວນຕົວຕັ້ງຫານນີ້ໄວ້ຄືເກົ່າ ມາຄູນປີ້ນຕົວນີ້ ຄູນປີ້ນຕົວນີ້ກໍເປັນຄູນໃຫ້ຫົກສ່ວນຫ້າ ຄູນຫົກສ່ວນຫ້າ ແລ້ວກໍເຮັດເລກຫານຕໍ່ ເຮັດເລກຫານຕໍ່ກໍມາຄູນປີ້ນນີ້ ຄູນປີ້ນກໍເປັນ 10 ສ່ວນເຈັດ. ບັດນີ້ເປັນເລກຄູນ ບັດເຮົາຂັດຈ້ອນໄດ້ ບັດນີ້ເຈັດຄູນກັບເຈັດ ເຮົາລຽງເບິ່ງຫົກກັບ 10 ກັບສີ່ກັບຫ້ານີ້ສາມາດຂັດຈ້ອນກັນໄດ້ເນາະ. ຫົກແຍກອອກເປັນສອງຄູນສາມ, 10ແຍກອອກເປັນສອງຄູນຫ້າ, ສີ່ແຍກອອກເປັນສອງຄູນສອງ, ຫ້າໄວ້ຄືເກົ່າເດ້. ແລ້ວບັດນີ້ເຮົາກໍມາຂັດຍ້ອນບັດນີ້ ຂັດຍ້ອນອັນນ່າ ສອງຕົວນີ້ກັບສອງຕົວນີ້ ສອງຕົວນີ້ກັບສອງຕົວນີ້ ຫ້າຕົວນີ້ກັບຫ້າຕົວນີ້ເດ້ ຫານກັນອອກໜຶ່ງເນາະ ສຸດທ້າຍເຫຼືອແຕ່ສາມ ສາມສ່ວນໜຶ່ງກໍອອກສາມ. ພະຍາຍາມເບິ່ງຄືນຫຼາຍເທື່ອເນາະ ຈຶ່ງໄດ້.